ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ລົງຕິດຕາມສະພາບເສັ້ນທາງເລກທີ 8A ເຂດພູຜາມ່ານທີ່ເປ່ເພ. ວັນທີ 11 ສິງຫາ 2026 ທ່ານ ເຫຼັກໄຫຼ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ພ້ອມດ້ວຍຄະນະ ແລະ ຂະແໜງການທີ່ກ່ຽວຂ້ອງ ໄດ້ລົງຕິດຕາມສະພາບເສັ້ນທາງເລກທີ 8A ເຂດພູຜາມ່ານ, ເຂດພູໄຮ ເມືອງຄູນຄຳ ແລະ ເສັ້ນທາງເລກທີ 8A ເຂດແຂວງບໍລິຄຳໄຊ. ທ່ານ ຄຳປ່ຽນ ມະນີຄຳ ກຳມະການພັກແຂວງ, ເລຂາພັກເມືອງຄູນຄຳ ໄດ້ລາຍງານສະພາບການເສັ້ນທາງເລກທີ 8A ເຂດພູຜາມ່ານວ່າ ໃນໄລຍະຜ່ານມາ ຢູ່ເມືອງຄູນຄຳມີຝົນຕົກໜັກ ເຮັດໃຫ້ນ້ຳພູໄຫຼແຮງສຸໃສ່ເສັ້ນທາງເລກທີ 8A ເຂດພູຜາມ່ານຂາດອອກຈາກກັນ. ພ້ອມນັ້ນ, ນ້ຳຫ້ວຍກໍຍັງໄຫຼສຸກັດເຊາະໃສ່ຂອບທາງດັ່ງກ່າວ ເຈື່ອນອອກໄປໃນໄລຍະຍາວ, ບາງບ່ອນເຊາະເລິກເຂົ້າມາທາງໃນ ຈົນຮອດເສັ້ນຂາວແບ່ງກາງເສັ້ນທາງ, ພ້ອມມີດິນ ແລະ ຫີນເຈື່ອນລົງມາທັບຕັນເສັ້ນທາງ, ເຮັດໃຫ້ບໍ່ສາມາດໄປມາໄດ້, ການສັນຈອນຕິດຂັດ. ສ່ວນເສັ້ນທາງເລກທີ 8A ເຂດພູໄຮ ກໍມີກົກໄມ້ຫັກຕັນທາງ, ນ້ຳຫ້ວຍໄຫຼສຸໃສ່ທາງ, ເຮັດໃຫ້ເສັ້ນທາງເປ່ເພ, ຄອງລະບາຍນ້ຳມີການຊຳລຸດ. ມາຮອດປັດຈຸບັນ, ບໍລິສັດຮັບເໝົາກໍ່ສ້າງເສັ້ນທາງ ສາມາດແກ້ໄຂໄດ້ພຽງສຸກເສີນເທົ່ານັ້ນ, ມີພຽງແຕ່ປະເພດລົດເບົາເຊັ່ນ ລົດຈັກວີໂກ້, ລີໂວ ແລະ ລົດຍີ່ຫໍ້ອື່ນໆທີ່ເປັນລຸ້ນສູງເທົ່ານັ້ນທີ່ສາມາດໄປມາໄດ້, ແຕ່ກໍຍັງມີຄວາມຫຍຸ້ງຍາກ. ສ່ວນລົດຂົນສົ່ງສິນຄ້າປະເພດລົດໜັກ, ລົດພ່ວງ ແມ່ນຍັງບໍ່ທັນໄປມາໄດ້ເທື່ອ. ທ່ານ ເດດສັກດາ ມະນີຄຳ ປະທານກຳມະການຄຸ້ມຄອງໄພພິບັດແຂວງຄຳມ່ວນ ໄດ້ຮຽກຮ້ອງໃຫ້ລັດຖະມົນຕີເລັ່ງແກ້ໄຂເສັ້ນທາງເລກທີ 8A ເຂດພູຜາມ່ານນີ້ເປັນພິເສດ, ເພາະເສັ້ນທາງດັ່ງກ່າວເປັນເສັ້ນທາງເສດຖະກິດ, ເປັນເສັ້ນທາງທີ່ປະຊາຊົນທັງແຂວງຄຳມ່ວນ ແລະ ບໍລິຄຳໄຊຕ້ອງໄດ້ນຳໃຊ້ຕະຫຼອດ.